ດີ ແລະ ສະຫວັດດີເດີ ປ້າລຸງເບິດສູ່ຜູ້ສູ່ຄົນ. ສະບາຍດີນະແມ່. ສະບາຍດີ. ມື້ນີ້ກະຍັງບໍ່ໄດ້ໄປໃສ ພໍ່ແມ່ພີ່ນ້ອງເອີຍ, ຍັງຢູ່ເຮືອນຢູ່ຊານຄືເກົ່າເນາະ. ຍັງບໍ່ໄດ້ໄປໃສ ວ່າລໍທາງລູກເພິ່ນມາຮັບ ລູກຊາຍເພິ່ນມາຮັບ ລູກຊາຍຍັງບໍ່ມາຮັບ ພໍ່ແມ່ພີ່ນ້ອງເອີຍ. ຍ່າງນຳຮອດ. ແມ່ນ ເພາະວ່າມັນຢູ່ຄົນລະບ້ານເນາະ ກັບອັນສາວທອງ ພໍ່ແມ່ພີ່ນ້ອງ. ລໍໃຫ້ລູກຊາຍເພິ່ນມາຮັບ. ກະສາວທອງໄດ້ໄປອ່ານຄອມເມັນ ຄອມເມັນໜຶ່ງເນາະ ທາງຊ່ອງສາວບຸນບັນນາ ພໍ່ແມ່ພີ່ນ້ອງເອີຍ. ມີຄອມເມັນໜຶ່ງແຫຼະ ເພິ່ນວ່າ ຄ້າຍໆແບບວ່າ ແມ່ນະທຸກ ຂໍໂທດຂໍອະໄພເດີເນາະ ແມ່ນະທຸກ ແຕ່ວ່າລູກກະຢູ່ເໝືອນຄຸນນາຍ ເພິ່ນວ່າ. ຢູ່ເໝືອນຄຸນນາຍແບບໃດວະ? ອັນນີ້ກະຄືໃນສ່ວນຕົວຂອງສາວທອງເນາະ ທີ່ວ່າ FC ເວົ້າວ່າຢູ່ແບບຄຸນນາຍນີ້ ມັນກະບໍ່ໄດ້ວ່າຢູ່ແບບຄຸນນາຍ ພໍ່ແມ່ພີ່ນ້ອງ. ກະຄືສາວທອງເປັນຄົນແບບວ່າມັກແຕ່ງໂຕ ກະຄືວ່າສາວທອງນີ້ເປັນຄົນແບບວ່າເຮັດຮ້ານເນາະ ເຮັດງານຢູ່ຮ້ານເສີມສວຍເນາະ ກະເລີຍແບບວ່າເປັນຄົນທີ່ແບບວ່າມັກແຕ່ງໂຕ ມັກແຕ່ງໂຕ. ຄົນອື່ນເຫັນອາດຈະວ່າ ເອີ ສາວທອງນັ້ນແບບມີ ພໍ່ແມ່ພີ່ນ້ອງ ແຕ່ວ່າເຮົາກະບໍ່ໄດ້ມີເນາະ ກະພໍຢູ່ພໍກິນ ຄືສາວທອງນີ້ພໍຢູ່ພໍກິນເນາະ. ກະຄືໃນເຮືອນໃນຊານນີ້ ກະຄືສາວທອງເປັນຄົນຫາເອງເບິດເນາະ ກະຄືອັນ ຕາມທີ່ເຮົາເຄີຍເວົ້າຫັ້ນແຫຼະເນາະ ກະຄືບໍ່ໄດ້ເອົາຂອງພໍ່ຂອງແມ່ເນາະ ກະຄືວ່າສາວທອງຫາມາດ້ວຍຕົວເອງ. ແບບວ່າເວົ້າງ່າຍກະຄືຄົນທີ່ແບບວ່າມີຄອບຄົວ ມີລູກມີຜົວແລ້ວກະຄືຫາກັນເອງເນາະ ພໍ່ແມ່ພີ່ນ້ອງ. ຄືວ່າພີ່ນ້ອງຄືກັນເນາະ ໃຜຫາໄດ້ກະຄືໄດ້ ໃຜຫາບໍ່ໄດ້ກະຄືບໍ່ໄດ້ນີ້ ພໍ່ແມ່ພີ່ນ້ອງເອີຍ. ກະມີ FC ວ່າ ແບບວ່າເຮົານັ້ນຢູ່ແບບຄືຄຸນນາຍ ແຕ່ວ່າແບບວ່າຄ້າຍໆແບບປ່ອຍໃຫ້ແມ່ລຳບາກອີ່ຫຍັງປະມານນີ້ນະ ພໍ່ແມ່ພີ່ນ້ອງເນາະ. ອັນນີ້ສາວທອງກະຊິບໍ່ໄດ້ຕິເພິ່ນ ກະສາວທອງກະຊິມາຕອບເນາະວ່າ ສາວທອງກະບໍ່ໄດ້ປະບໍ່ໄດ້ຖິ້ມເນາະ ກະຄືເຮົານີ້ຄືແຍກໂຕອອກມາ ຄືວ່າເຮົາມີຄອບຄົວເນາະ ເຮົາແຍກໂຕອອກມານີ້ ບໍ່ແມ່ນວ່າເຮົາລວຍ ບໍ່ແມ່ນວ່າເຮົາມີເດ້ ເຮົາຈຶ່ງແຍກ. ເຮົາແຍກອອກມາຄືວ່າເຮົາຍັງບໍ່ໄດ້ມີຫຍັງ ໄປດ້ວຍກຳປັ້ນເຈົ້າຂອງເນາະ ໄປຫາເງິນມາເຮັດມາສ້າງເອງເນາະ ກະຄືບໍ່ໄດ້ເອົາຫຍັງຂອງພໍ່ຂອງແມ່ມາ ແລ້ວກະເຈົ້າຂອງກະບໍ່ໄດ້ມີທຶນ ບໍ່ໄດ້ມີຫຍັງເນາະ ກະຄືແບບໄປຫາມາເອງ ໄປຫາມາດ້ວຍນ້ຳພັກນ້ຳແຮງເຈົ້າຂອງເນາະ. ກະບໍ່ໄດ້ແມ່ນວ່າ ເອີ ເຮົາມີເຮົາຫຍັງແລ້ວແບບຕີໂຕແບບອອກມາຈາກພໍ່ແມ່ ບໍ່ແມ່ນ ພໍ່ແມ່ພີ່ນ້ອງ. ກະຄືວ່າ ຖ້າມີຄອບຄົວ ຫຼືວ່າມີລູກມີຜົວ ກະຄືແບບໄປສ້າງຂອງໃຜຂອງມັນເນາະ ຊື້ທີ່ແລ້ວກະແບບປຸກສ້າງເຮືອນຊານຂອງໃຜຂອງມັນເນາະ. ກະຄືທັງພໍ່ທັງແມ່ ຫຼືວ່າທັງຝ່າຍໃດກະບໍ່ໄດ້ມາຊ່ວຍເຫຼືອ ຫຼືວ່າເພິ່ນກະບໍ່ໄດ້ມີໃຫ້ເຮົາຢູ່ແລ້ວເນາະ ແບບວ່າບໍ່ໄດ້ມີແບບວ່າຊ່ອຍແບບວ່າ ແມ້ແຕ່ໄມ້ແຕ່ຫຍັງ ສາວທອງກະບໍ່ໄດ້ໄປເອົາຢູ່ໄຮ່ຢູ່ນາເນາະ. ກະຄືວ່າຢູ່ໄຮ່ຢູ່ນາມັນກະ ຖາມວ່າມີໄມ້ບໍ່ ມັນກະບໍ່ມີເນາະ ແບບວ່າໄມ້ພໍເຮັດເຮືອນເຮັດຊານນະ ມັນບໍ່ມີ. ກະຄືສາວທອງນີ້ຊື້ເປັນເສັ້ນແບບເຂົາເຮັດສຳເລັດເລີຍ ເຮົາກະຫາດ້ວຍນ້ຳພັກນ້ຳແຮງເຈົ້າຂອງເນາະ ກະບໍ່ໄດ້ວ່າອັນນັ້ນ. ຖາມວ່າມີບໍ່ ສາວທອງກະບໍ່ໄດ້ມີ ພໍ່ແມ່ພີ່ນ້ອງ. ກະທຸກບາດທຸກສະຕາງເຮົາໂຮມໃສ່ເຮືອນໃສ່ຊານເບິດເນາະ ແບບວ່າຍ້ອນວ່າເຮົາຢາກໄດ້ ຢາກມີເຮືອນຢູ່ ເວົ້າງ່າຍກະຄືແຕ່ເຮົາຍັງນ້ອຍຍັງຫຍັງນີ້ ເຮົາຮູ້ຢູ່ແລ້ວວ່າທາງພໍ່ແມ່ເຮົານີ້ບໍ່ມີເນາະ ຄືເຮົາກະແບບວ່າທາງພໍ່ແມ່ບໍ່ມີ ເຮົາກະເລີຍແບບວ່າເປັນແບບເຮັດໃຫ້ເຮົາແບບເປັນມົກເປັນໃຈ ແບບຢາກໄດ້ ຢາກສ້າງ ຢາກມີຂອງເຈົ້າຂອງ ແລະແບບວ່າເພື່ອມີລູກມີເຕົ້າ ແລະລູກຊິບໍ່ໄດ້ລຳບາກຄືເຮົາຕອນເຮົາຢູ່ກັບພໍ່ກັບແມ່ ເຮົາກະແບບບໍ່ມີເຮືອນມີຊານ ແບບວ່າເອື້ອຍນ້ອງກະຫຼາຍອີ່ຫຍັງຊີ້ນະ ແບບກະຢູ່ນຳກັນອີ່ຫຍັງຊີ້. ຄືເປັນຫຍັງວ່າສາວທອງຄືບໍ່ເອົາແມ່ມາຢູ່ນຳ ບໍ່ແມ່ນວ່າບໍ່ໃຫ້ມາຢູ່ເດ້ພໍ່ແມ່ພີ່ນ້ອງ ກະຄືແມ່ລາວນີ້ກະຊິຢູ່ບໍ່ໄດ້ເນາະກັບສາວທອງນີ້. ເປັນຫຍັງຈັ່ງວ່າຢູ່ບໍ່ໄດ້ ກະຄືກະຍັງມີນ້ອງຊາຍສອງຄົນ ແລ້ວກະນ້ອງສາວ ກະຍັງບໍ່ມີລູກມີຜົວ ເອື້ອຍເນາະ ກະຍັງບໍ່ ເວົ້າງ່າຍ ນ້ອງສາວນີ້ມີສອງຄົນເນາະ ກະຍັງແບບວ່າຄອບຄົວກະຍັງບໍ່ມີ ແລ້ວກະອັນມີລູກແຕ່ວ່າບໍ່ມີຄອບຄົວຫັ້ນນະ ກະຄືຕ້ອງມາຢູ່ເຮືອນຫຼັກ ເຮືອນທີ່ອັນເຮືອນເຊ ເຮືອນ ເຄົ້າ ເຮືອນເຄົ້ານີ້ ເຮືອນເຄົ້ານີ້ກະເປັນ ເຮືອນພໍ່ເຮືອນແມ່ ເຮືອນພໍ່ເຮືອນແມ່ນີ້ກະຄືເຮືອນຫຼັງນີ້ນະ ສາວທອງກະໄດ້ເຮັດນຳ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າສາວທອງບໍ່ເຮັດເນາະ. ສາວທອງນີ້ຊິເປັນຄົນທີ່ແບບວ່າລຳບາກແຕ່ຍັງນ້ອຍເນາະ ໄມ້ເຮືອນທີ່ແມ່ຢູ່ຊຸມື້ນີ້ ພາກັນເລື່ອຍ ເລື່ອຍເອງເລື່ອຍມືນະ ພໍ່ແມ່ພີ່ນ້ອງ ເລື່ອຍກັບພໍ່ເນາະ ກັບເອື້ອຍ ກັບພໍ່ ກັບອ້າຍເນາະ ແຕ່ກີ້ ເສົາເຮືອນນີ້ກໍຕັດເອງ ຈົນແບບວ່າເສົາເຮືອນນະ ໄປຕັດມານີ້ ດີດສາວທອງນີ້ສະຫຼົບໄປ ແບບບໍ່ສົນເມືອເນາະ ມານີ້ ເຮືອນຫຼັງນີ້ ເຮືອນທີ່ແບບວ່າພໍ່ແມ່ຢູ່ ແຕ່ກີ້ພໍ່ແມ່ກະບໍ່ໄດ້ມີຫຍັງ ເວົ້າງ່າຍໆ ບໍ່ມີຫຍັງ ແມ້ແຕ່ເງິນຊິຊື້ຢາຄຸມສະຕິຍັງບໍ່ມີນະ. ເວົ້າງ່າຍໆ ກໍຄືແມ່ສາວທອງນີ້ມີລູກຖີ່ ລູກຫຼາຍເນາະ ມີຢູ່ 90 ຄົນພຸ້ນແຫຼະ 10 ຄົນ 10 9 ຄົນ 10 ຄົນ ເສຍຜູ້ໜຶ່ງ ເສຍຜູ້ໜຶ່ງ ຖ້າວ່າເປັນ ຫ້ວຍ ຖ້າວ່າບໍ່ເສຍກະ ຫ້ວຍ ໄດ້ ບໍ່ແມ່ນ 78 ຄົນພຸ້ນບໍ່ເນາະ 15 15 ພຸ້ນແຫຼະ. ສາວທອງນີ້ຊິເປັນຄົນທີສາມເນາະ ແບບວ່າເປັນຄົນທີສາມ ແລ້ວກໍມີນ້ອງສາວຄົນທີສີ່ ຄົນທີຫ້າ ກໍມີຄອບຄົວແລ້ວ ແຕ່ວ່າກໍຍັງ ຜູ້ໜຶ່ງກໍພໍໄດ້ແຕ່ຕັ້ງເຮືອນ ພໍໄດ້ແຕ່ໄປຫາເງິນແບບລ້ຽງລູກ ກໍມີລູກສອງຄົນ ຜູ້ໜຶ່ງກໍມີຢູ່ຄົນໜຶ່ງ ບັດຜູ້ອີກນີ້ມີສອງຄົນນີ້ຄືຢູ່ນຳແມ່ເນາະ ແມ່ລ້ຽງເດ້ ກໍມີລູກມີຫຼານນີ້ແຫຼະ ແລ້ວກໍເປັນຫຍັງເຫດຜົນທີ່ວ່າແມ່ໄປໃສບໍ່ໄດ້ ກໍຄືລູກຫຼານນີ້ຢູ່ນຳແມ່ເນາະ ຖ້າແມ່ມາພີ້ກໍເອົາລູກ ແລ່ນມານຳ ລູກຫຼານກໍຕ້ອງແລ່ນມານຳ ແບບສາວທອງນີ້ ອັນນີ້ມັນເປັນເຮືອນຂອງສາວທອງເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຮືອນແບບລວມເດ້ ມັນກໍຄືແບບ ມັນກະຊິສາມາດແບບວ່າຊິມາຢູ່ເບິດມັນກໍບໍ່ໄດ້ເນາະ ມັນ ແຕ່ກີ້ເຮົາກະເວົ້າງ່າຍ ອັນນີ້ມັນເປັນເຮືອນເຮົາ ມັນບໍ່ແມ່ນວ່າເຮືອນແບບວ່າເຮົາຊິມາຢູ່ນຳກັນໄດ້ແບບເບິດຫັ້ນນະ ພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈເນາະ ກໍຄືບໍ່ໃຫ້ດຣາມາແບບວ່າເປັນຫຍັງຄືບໍ່ເອົາແມ່ມາຢູ່ນຳ ແບບເຮືອນຈົນຊິທັບຫົວຈັ່ງຊີ້ ເຖິງຊິແບບ ເພິ່ນກະຢາກຢູ່ແບບຊັ້ນແຫຼະ ເພິ່ນກໍບໍ່ໄດ້ວ່າຢາກມາຢູ່ແບບຊີ້ແລ້ວ ບັດນີ້ຢູ່ແບບຊີ້ເພິ່ນກໍຍັງເປັນຫ່ວງລູກຫ່ວງເຕົ້າຢູ່ເນາະ ກໍຄືເປັນຫຍັງວ່າອັນ ແຕ່ພໍ່ແຕ່ແມ່ນີ້ກໍບໍ່ໄດ້ມີເນາະ ເພິ່ນວ່າເປັນຫຍັງສາວທອງແບບປະຖິ້ມແມ່ ກໍບໍ່ໄດ້ຖິ້ມ ແມ້ແຕ່ໃນເຮືອນໃນຊານນີ້ ແມ້ແຕ່ໄຟຟ້າເຂົ້າເຮືອນ ລົດໄຖໄຖນາ ລົດຂີ້ຮາກຄັນໜຶ່ງ ສາວທອງກໍຍັງໄດ້ມີສ່ວນຮ່ວມເບິດເນາະ ຄືເອື້ອຍນ້ອງນີ້ ລູກເຕົ້ານີ້ຫາໃຫ້ ຄືສາວທອງເຄີຍເວົ້າ ເຄີຍບອກ FC ໄປແຫຼະເນາະວ່າ ຜູ້ຍິງແຕ່ລະຄົນນີ້ມີສ່ວນຮ່ວມເບິດຜູ້ຄົນທີ່ແບບວ່າຊື້ໃຫ້ພໍ່ແມ່ນະ ແມ້ແຕ່ໄຟຟ້າເຂົ້າເຮືອນ ແມ້ແຕ່ລົດໄຖນາ ແມ້ແຕ່ຫ້ອງນ້ຳເຮັດໃຫ້ເນາະ ແມ້ແຕ່ໄດຖັງນ້ຳນີ້ ກະລູກເຕົ້າເບິດເປັນຄົນແບບອອກກັນນະ ແບບ ອອກກັນ ອອກກັນທັງແມ່ນີ້ທັງພໍ່ນີ້ກະບໍ່ໄດ້ມີ ແລ້ວກະເວົ້າງ່າຍໆ ກະຄື ພໍ່ກໍບໍ່ມີເນາະ ເປັນຫຍັງເຂົາວ່າ ຄືວ່າອັນພໍ່ແມ່ບໍ່ມີຫຍັງ ກະຄືຕອນພໍ່ກັບແມ່ຢູ່ນຳກັນນີ້ກະບໍ່ໄດ້ແຕ່ງ ເວົ້າງ່າຍໆ ເນາະ ພໍ່ນີ້ກະບໍ່ມີ ເວົ້າງ່າຍໆ ແມ່ຕາຍປະ ບໍ່ມີຫຍັງ ພໍ່ກະຕາຍ ແມ່ກະຕາຍ ບໍ່ມີຫຍັງ ພໍ່ ອ້າຍຜູ້ດຽວ ແມ່ນ ອ້າຍຜູ້ດຽວ ກະຄືພໍ່ ທັງພໍ່ສາວທອງນີ້ກະບໍ່ມີຫຍັງ ກະມາຢູ່ນຳກັນຊື່ໆ ເນາະ ຢູ່ກັບແມ່ນີ້ກະແບບວ່າຢູ່ນຳກັນ ແລ້ວກະແບບທຳມາຫາກິນແບບກິນໄປວັນເນາະ ແບບກໍຄືແບບວ່າພໍ່ສາວທອງນີ້ເປັນຄົນທີ່ແບບວ່າເຮັດພວກກະຕິບເຂົ້າຫັ້ນນະ ພໍ່ແມ່ພີ່ນ້ອງ ສານຕິບເຂົ້າແລກກິນອີ່ຫຍັງຊີ້ນະ ສານຕິບເຂົ້າແລກກິນ ແບບຫາຍິງນົກຍິງໜູໄປປ່ຽນເຂົ້າຊີ້ນະ ຕອນສາວທອງຍັງນ້ອຍ ສາວທອງຈຳໄດ້ເນາະ ກໍຄືແມ້ແຕ່ຍິງປາ ຍິງນົກ ຍິງໜູ ສານຕິບເຂົ້າ ແມ້ແຕ່ຍ່າງໄປກໍຍັງສານນີ້ນະ ນັ່ງເບິ່ງໂທລະທັດນີ້ ໄປເບິ່ງໂທລະທັດເຮືອນໝູ່ ໄປຫຼິ້ນໄປຫຍັງກໍຢ່າ ລາວຊິກວບຊິຫົວລາວໄປ ແລ້ວລາວກໍຊິແບບສານໄປນຳທາງ ຍ່າງໄປກໍສານເນາະ ກະລູກຫຼາຍເດ້ ກະມາແບບວ່າໄດ້ຖ້ວຍໜຶ່ງ ຫຼືວ່າຫຍັງກໍພາກັນຕົ້ມເນາະ ຕົ້ມກະບໍ່ໄດ້ມີແບບວ່າໝູມາໃສ່ໃດ ກະຄືສ້ອນກົບສ້ອນຂຽດເນາະ ສ້ອນກົບສ້ອນຂຽດ ສ້ອນປາຊິວອີ່ຫຍັງກະແລ້ວແຕ່ ແຕ່ຕອນສາວທອງຍັງນ້ອຍເນາະ ກະເປັນຫຍັງວ່າຈັ່ງວ່າບໍ່ມີເນາະ ກະຄືເຮົາກະບໍ່ໄດ້ມີທຶນເດ້ ພໍ່ແມ່ພີ່ນ້ອງ ພໍ່ແມ່ເຮົາກະບໍ່ໄດ້ມາແບບວ່າມີທຶນມີຫຍັງເນາະ ເຮົາຫາດ້ວຍກຳປັ້ນເຈົ້າຂອງ ແລ້ວກະທັງພໍ່ທັງແມ່ກະບໍ່ໄດ້ມີ ເຮົາກະຫາໃຫ້ ສາວທອງກະຊ່ອຍໄດ້ສ່ຳທີ່ເຮົາຊ່ອຍ ພໍ່ແມ່ພີ່ນ້ອງເອີຍ ກະທັງເຮົາກະບໍ່ໄດ້ມີແບບວ່າຊິພໍທີ່ຊິໄປສ້າງເຮືອນໃຫ້ພໍ່ແມ່ເປັນຫຼັງຊີ້ນະ ແຕ່ວ່າເຮົາກະທັງຊີວິດເຮົາ ເຮົາກະມອບແບບຫາທຸກບາດທຸກສະຕາງ ເຮົາກໍມອບໃສ່ເຮືອນເຮົາຊີ້ນະ ເຮົາກໍຢາກມີຂອງເຮົາຊີ້ນະ ແບບວ່າເວົ້າງ່າຍໆ ກໍຄືເຮົາແຍກອອກມາເປັນຄອບຄົວແຫຼະນະ ພໍ່ແມ່ພີ່ນ້ອງ. ສົມມຸດວ່າສາວທອງເຮັດໃຫ້ພໍ່ແມ່ ສາວທອງກໍບໍ່ມີເຮືອນຢູ່ຊີ້ ອັນຜູ້ສົມມຸດວ່າເປັນລູກເປັນຜົວເນາະ ເອົາ ເຂົາກໍຊິຄິດແລ້ວບັດນີ້ແບບວ່າ ເອົ້າ ຖ້າເຮັດໃຫ້ເບິດແລ້ວ ເຮືອນນັ້ນເຮົາກໍບໍ່ໄດ້ຢູ່ເດ້ ເຮົາກໍຊິແບບເວົ້າງ່າຍໆ ກໍຄືຜູ້ຢູ່ນຳພໍ່ນຳແມ່ນີ້ຕ້ອງເຮັດເນາະ ແຕ່ວ່າຜູ້ຢູ່ນຳພໍ່ນຳແມ່ນີ້ຫາບໍ່ໄດ້ ບໍ່ມີຊີ້ນະ ມັນກໍເລີຍແບບວ່າ ກໍຢູ່ໄປແບບຊັ້ນຢູ່ນະ. ແຕ່ວ່າຖ້າຄົນແຍກໂຕອອກນີ້ ຄືວ່າຫາເງິນເຮັດເຮືອນໃຜເຮືອນມັນນະ ພໍ່ແມ່ພີ່ນ້ອງ ກໍບໍ່ໄດ້ວ່າປະຖິ້ມ ກະຊ່ອຍສ່ຳທີ່ເຮົາຊ່ອຍໄດ້ ຊ່ອຍຍື່ນກໍສ່ຳທີ່ເຮົາຍື່ນໄດ້ເນາະ ກໍບໍ່ໄດ້ປະບໍ່ໄດ້ຖິ້ມ. ມີຫຍັງຢາກໃຫ້ກິນ ເຮົາກໍມີສ່ຳທີ່ເຮົາໃຫ້ເພິ່ນໄດ້ ກໍບໍ່ໄດ້ວ່າ ໂອ້ຍ ແບບ ຖ້າເຈັບຖ້າເປັນອີ່ຫຼີ ຄືທາງພໍ່ສາວທອງເນາະ ຕອນປ່ວຍຕອນຫຍັງ ກໍຄືສາວທອງເຄີຍເວົ້າໄປແລ້ວເທື່ອໜຶ່ງເນາະ ກໍຄືບໍ່ໄດ້ມີເງິນບໍ່ໄດ້ມີຫຍັງ ກໍຄືທາງລູກຮັບຜິດຊອບເບິດ ຈົນແມ້ແຕ່ຄ່າຮັກສາຕອນປ່ວຍ ຫຼືວ່າຄ່າເຮັດບຸນເຮັດສິນນຳພໍ່ເນາະ ກໍຄືມີແຕ່ເງິນລູກເງິນເຕົ້າ ດ້ວຍຫຍັງ ໄປຫາເງິນຢູ່ກຸງເທບເບິດ ພໍ່ແມ່ພີ່ນ້ອງ ຫາເງິນຢູ່ກຸງເທບ ກໍບໍ່ໄດ້ໄດ້ອີ່ຫຍັງເນາະ ກໍໂຮມໃຊ້ແບບຊັ້ນ ພໍ່ແມ່ພີ່ນ້ອງ. ລາວກໍເຄີຍທຸກແຕ່ນ້ອຍໆມາ. ແມ່ນ. ແມ່ກໍບໍ່ມີ. ແມ່ກໍ ອ້າຍຜູ້ດຽວລ້ຽງ. ກໍຄືທາງແມ່ສາວທອງນີ້ກໍຖາມວ່າທາງແມ່ຕູ້ລາວ ລາວກໍບໍ່ມີຫຍັງ ດີແຕ່ວ່າລາວຍັງມີເດີ່ນໃຫ້ປຸກເຮືອນແຕ່ລະຄົນ ອັນແບບວ່າພໍດີລົມເຮືອນເນາະ. ທາງແມ່ສາວທອງນີ້ກໍຍັງປຸກຢູ່ດິນມູນດິນມັງ ກໍຄືດິນຂອງແມ່ຕູ້ນີ້ ພາກັນປັນກັນນະ ໄດ້ຜູ້ລົມເຮືອນຫັ້ນນະ. ເກີດມາກໍບໍ່ເຫັນພໍ່ເລີຍນີ້ກະ. ແມ່ນ ນີ້ກໍບໍ່ມີພໍ່ ກໍມີແຕ່ແມ່ ແມ່ລ້ຽງຄືກັນ. ແມ່ຕູ້ ຢູ່ແມ່ຕູ້ ແມ່ຕູ້ກໍຕອນນີ້ລູກຜົວກໍບໍ່ມີ ທາງແມ່ສາວທອງນີ້ກໍ ພໍ່ສາວທອງນີ້ກໍເສຍໄປຫຼາຍປີແລ້ວເນາະ ກໍແບບ 7 ປີແລ້ວ. ຄືເຮັດໄຮ່ເຮັດນາກະບໍ່ໄດ້ເຮັດ ກໍຍ້ອນວ່າບໍ່ມີຜູ້ໃດພາເຮັດເນາະ ກໍຄືວ່າ ຄືລູກສາວນີ້ມີລູກມີຜົວ ເຂົາກໍໄປຫາເງິນຫາຄຳລ້ຽງລູກ ລ້ຽງປາກລ້ຽງທ້ອງ ແຕ່ລະຄອບຄົວນະ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າ ແຕ່ລະຄົນເຂົາກໍຮັບຜິດຊອບຄອບຄົວຂອງໃຜຂອງມັນ. ຖາມວ່າໃຫ້ບໍ່ ເຂົາກໍໃຫ້ຢູ່ ແຕ່ວ່າໃຫ້ກໍພໍສ່ຳນັ້ນເນາະ ກໍພໍໄດ້ຊື້ ພໍໄດ້ຊື້ ກໍຄືເທື່ອລະພັນເທື່ອລະໃດ ຜູ້ບໍ່ມີກໍບໍ່ໄດ້ໃຫ້ ຈັ່ງຊີ້ລະ ພໍ່ແມ່ພີ່ນ້ອງເອີຍ. ຄືສາວທອງຢູ່ພຸ້ນກໍຄືກັນ ແຕ່ກີ້ກໍ ຖ້າວ່າໂທໄປຂໍໄປຫຍັງເຮົາກໍໃຫ້ ຖ້າວ່າເພິ່ນບໍ່ໄດ້ຂໍບໍ່ໄດ້ຫຍັງ ເຮົາກໍ ເຮົາມີແນວເຮັດຢູ່ເດ້ ບໍ່ແມ່ນເຮົາບໍ່ມີເນາະ. ສາວທອງກໍມີພາລະຊີ້ນະ ມີລູກ ແຕ່ກີ້ກໍສົ່ງໃຫ້ລູກ ແລ້ວກໍສົ່ງເຮັດເຮືອນເຮັດຊານແດ່ ມັນກໍຫຼາຍຢ່າງເນາະ ບໍ່ແມ່ນວ່າ ໂອ້ຍ ແບບເວລາລູກລະຢູ່ຄືຄຸນນາຍ ເວລາແມ່ຢູ່ແບບບໍ່ມີເຮືອນຊິຢູ່ອີ່ຫຍັງຊີ້ນະ ພໍ່ແມ່ພີ່ນ້ອງ ແບບວ່າ ແບບຄວາມຄິດຂອງຄົນກໍແບບ ແຕ່ສາວທອງກໍໃຫ້ເຂົ້າໃຈເນາະ ກໍຄືແບບເຮົາໄດ້ເຮືອນໄດ້ຊານນີ້ກໍ ເຮົາກໍຫາມາດ້ວຍຕົວເອງຫັ້ນນະ ພໍ່ແມ່ພີ່ນ້ອງ. ຖາມວ່າຢູ່ໄດ້ບໍ່ ກໍຢູ່ໄດ້ ແຕ່ວ່າຖ້າແມ່ຢູ່ໄດ້ເນາະ ເພິ່ນກໍຢູ່ບໍ່ໄດ້ຄືກັນ ເພິ່ນກໍມີລູກ ຕ້ອງມີພາລະຮັບຜິດຊອບຢູ່ຄືກັນເນາະ. ກໍບໍ່ແມ່ນ ຖ້າວ່າເຮົາຊິເອົາມາຢູ່ນຳ ມາລ້ຽງນຳເບິດ ມັນກໍບໍ່ແມ່ນ ມັນບໍ່ແມ່ນຄວາມຮັບຜິດຊອບຂອງເຮົານະ. ແລະເຮົາກໍຢາກໃຫ້ແບບວ່ານ້ອງນຸ່ງນີ້ຫາດ້ວຍຕົວເອງຄືກັນ. ຖ້ານ້ອງນຸ່ງ ບໍ່ມີນ້ອງນຸ່ງຢູ່ເຮືອນ ລູກຫຼານຢູ່ເຮືອນນີ້ ມີແຕ່ແມ່ຜູ້ດຽວ ສາວທອງກໍເອົາມາຢູ່ໄດ້ ມີແມ່ຜູ້ດຽວ. ນ້ອງນຸ່ງຫາກິນໃຜກິນມັນ ໃຫຍ່ໂຕກັນເບິດແລ້ວ ລູກຫຼານຢູ່ໃຜຢູ່ມັນແຫຼະ. ມີແມ່ຜູ້ດຽວ ຖ້າວ່າແມ່ຢູ່ເຮືອນຜູ້ດຽວ ເຮົາກໍສາມາດເອົາມາຢູ່ໄດ້ ຢູ່ນຳໃຜກໍໄດ້ ຢູ່ຜູ້ດຽວ ແບບວ່າມີແຕ່ແມ່ຊີ້ ລູກຫຼານກະພໍ່ແມ່ ອັນນີ້ພໍ່ແມ່ເຂົາກະຍັງບໍ່ມີຫຍັງ ລູກຫຼານກໍຕ້ອງຢູ່ນຳແມ່ເນາະ ກະທັງນ້ອງທັງນຸ່ງ ທັງລູກທັງຫຼານຫຼາຍຄົນ ບັດນີ້ຊິມາຢູ່ເຮືອນເຮົາ ມັນກໍຢູ່ບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຖ້າຜູ້ໃດແບບວ່າເປັນຄືເຮົາ ກໍອາດຊິເຂົ້າໃຈເນາະວ່າມັນເປັນແນວໃດ ພໍ່ແມ່ພີ່ນ້ອງ. ແບບເຮົາກໍບໍ່ໄດ້ວ່າສາມາດທີ່ແບບວ່າຊິຫາເງິນຫາຄຳແບບມາກຸ້ມທຸກຄົນເນາະ ເຮົາກໍບໍ່ໄດ້ກຸ້ມໃຜ ແລ້ວກໍແມ້ແຕ່ປາກເຮົາ ເຮົາກໍຍັງແບບວ່າ ເວົ້າງ່າຍໆ ຄືເຮົາຢູ່ເຮົາກິນຫຍັງກໍໄດ້ ແລະຄືເຂົ້າຄືນ້ຳຂອງສາວທອງນີ້ກໍບໍ່ໄດ້ເບິດຍ້ອນໃຜ ກໍເບິດຍ້ອນອ້າຍແມ່ເນາະ. ຖ້າວ່າສາວທອງຊື້ເຂົ້າຊື້ນ້ຳໄວ້ນີ້ 2-3 ລ້ານ ກໍບໍ່ໄດ້ຄິດວ່າຊິຊື້ມາໄວ້ກິນເດ້ ພໍ່ແມ່ພີ່ນ້ອງ. ກໍຄືສາວທອງກໍຊື້ມາໄວ້ຫຍັງ ເພື່ອແມ່ ເພື່ອແມ່ ເພື່ອແມ່. ເຂົ້າກໍຍ້ອນ ເບິດຍ້ອນໃຜ ກໍເບິດຍ້ອນແບບເອົາເມືອຊີ້ລະ ບໍ່ແມ່ນແຕ່ວ່າແມ່ຜູ້ດຽວ ມັນກໍມີລູກມີຫຼານແຫຼະ ມັນກໍເລີຍ ຖ້າແມ່ຜູ້ດຽວມັນກໍບໍ່ປານໃດ ກໍຄືກັນກັບເຮົາຢູ່ຜູ້ດຽວແຫຼະເນາະ ພໍ່ແມ່ພີ່ນ້ອງ. ຄືສາວທອງນີ້ຊື້ໄວ້ເຂົ້ານີ້ ຊື້ກໍບໍ່ໄດ້ວ່າຊື້ອັນແບບຊິເອົາມາໄວ້ກິນເອງດອກ ສາວທອງຊື້ 5-6 ລ້ານ ກໍຍ້ອນຫຍັງ ກໍຍ້ອນຄິດແບບວ່າຢ້ານ ຢ້ານແມ່ບໍ່ໄດ້ກິນ ແຕ່ວ່າກໍບໍ່ໄດ້ວ່າແມ່ກິນຜູ້ດຽວ ບັດນີ້ມັນກໍມີລູກມີຫຼານ ມີນ້ອງມີນຸ່ງ ເອົາໄປເອົາມາແລ້ວມັນ ຖ້າວ່າຊິມາຢູ່ເຮືອນສາວທອງນີ້ ມັນຢູ່ບໍ່ໄດ້ຢູ່ແລ້ວເນາະ. ສາວທອງກໍເປັນຄົນທີ່ແບບວ່າມັກສ່ວນຕົວພ້ອມ ພໍ່ແມ່ພີ່ນ້ອງ. ຖ້າວ່າຖ້າມີແມ່ຜູ້ດຽວກໍຢູ່ໄດ້ ແມ່ຜູ້ດຽວ. ອັນນີ້ມັນແບບວ່າເຮົາ ຊິມາຮັບຜິດຊອບຊີວິດທຸກຄົນ ມັນກໍບໍ່ໃຫຍ່ຈັກເທື່ອເນາະ ກໍຄືເຮົາຊິມາຫາລ້ຽງເຂົາກໍບໍ່ໄດ້ ອີກຢ່າງໜຶ່ງແຮງເຮົາກໍບໍ່ໄດ້ເຖິງປານແບບວ່າ ເຮົາຊິສາມາດລ້ຽງໄດ້ເບິດທຸກຄົນຫັ້ນນະ ພໍ່ແມ່ພີ່ນ້ອງ ກໍຄືທຳແມ່ຜູ້ດຽວ ເອົາ ເຮົາຊື້ຫຍັງໃຫ້ກິນກໍແລ້ວ ຢູ່ເຮືອນຢູ່ຫຍັງ ໄປ ເຮົາກໍບໍ່ໄດ້ວ່າຫຍັງ ຖ້າແບບວ່າມີແຕ່ແມ່ນະ ອັນນີ້ມັນພັດມີລູກມີຫຼານ ມີນ້ອງມີນຸ່ງນະ ມັນຫຼາຍຄົນເນາະ ພໍ່ແມ່ພີ່ນ້ອງ ມັນຢູ່ນຳກັນບໍ່ໄດ້ ເພາະວ່າຄົນຍັງບໍ່ມີຄອບຄົວເດ້ ກະເພິ່ນພັດມີລູກ ມີສອງຄົນເນາະ ສອງ ຖ້າມາເຈີກັນນະ ມັນກະຊິຫຼາຍຢູ່ ພໍ່ແມ່ພີ່ນ້ອງ ຜູ້ມີຄອບຄົວກະຍັງບໍ່ມີເຮືອນ ເຂົາກະຕ້ອງມາ ສົມມຸດວ່າກັບມາກະມາຢູ່ຫັ້ນ ຢູ່ເຮືອນແມ່ຫັ້ນເນາະ ຄືມາຢູ່ເຮືອນຫຼັງນັ້ນແຫຼະ ພໍ່ແມ່ພີ່ນ້ອງ ນ້ອງສາວກະຍັງ ຄືເຫັນໃນເຮືອນໃນຊານນະເນາະ ເປັນລົດໄຖບໍ່ ຫ້ອງນ້ຳບໍ່ ໄຟຟ້າບໍ່ ມີແຕ່ໄດນ້ຳໄດໃນ ແບບເວົ້າງ່າຍເປັນເສື່ອເປັນໝອນເນາະ ເປັນສາດເປັນຫຍັງປູນີ້ ແມ່ນແຫຼະ ຊຸມື້ນີ້ເປັນຫຍັງວ່າມັນຄືບໍ່ມີສາດມີຫຍັງ ກໍຄື ໄປເບິດແຫຼະ ສາດປູເຮືອນປູຊານນີ້ ພວກມີສາວທອງກັບເອື້ອຍເນາະ ທີ່ແບບວ່າພາກັນຕຳ ພາກັນຕຳຮັບຈ້າງບໍ່ ແບບວ່າຕຳຮັບຈ້າງແລ້ວແບບວ່າ ຄືເພິ່ນລະຕຳ ເຮົາຕຳແລ້ວເຮົາປັນກັນຊີ້ນະ ແລ້ວເຮົາກະແບບວ່າໄປຊ່ອຍແບບຊ່ອຍ ແບບຕຳນຳກັນ ແລ້ວເພິ່ນກະປັນໃຫ້ຊີ້ນະ ແຕ່ກີ້ນະ ພໍ່ແມ່ພີ່ນ້ອງໄປຫາເຕີຍ ຫາຜືຫຼົກ ຂໍຜືແລ້ວກະຫຼົກຜືຊີ້ນະ ພໍສ້າງ ສ້າງໄວ້ແບບວ່າຂອງໃນເຮືອນໃນຊານ ແຕ່ປັດຈຸບັນນີ້ນະ ປັດຈຸບັນນີ້ເປັນຫຍັງ ບໍ່ມີ ເພາະວ່ານ້ອງນຸ່ງສະໄໝນີ້ພັດບໍ່ເປັນ ບໍ່ເປັນ ແລ້ວກະບໍ່ເຮັດ ແລ້ວກະບໍ່ໄດ້ຄືເຮົາແຕ່ກີ້ເນາະ ຄືເຮົາແຕ່ກີ້ພັດແບບຮັບຈ້າງ ຮັບຈ້າງຕຳຂອງເພິ່ນ ຕຳໄດ້ແລ້ວກະມາປັນກັນ ບາງເທື່ອໄປຂໍຜືເພິ່ນເອົາມາ ແບບມາຕຳເອງຊີ້ນະ ພໍ່ແມ່ພີ່ນ້ອງ ເຮົາກາງເອງຊີ້ນະ ກາງສາດກາງຫຍັງ ເຮົາກາງເອງ ເຮົາເຮັດເປັນເນາະ ແຕ່ວ່າສະໄໝນີ້ເຂົາເຮັດບໍ່ເປັນ ສາດຊິປູກໍບໍ່ມີບັດນີ້ ບໍ່ມີ ຢູ່ໃນເຮືອນໃນຊານນີ້ ແຕ່ວ່າສາວທອງອອກມາໃນເຮືອນໃນຊານນີ້ ສາວທອງກໍບໍ່ໄດ້ເອົາຫຍັງມາເດ້ ພໍ່ແມ່ພີ່ນ້ອງ ບໍ່ໄດ້ເອົາຫຍັງ ມີຫຍັງກະເວົ້າງ່າຍ ບໍ່ໄດ້ມີຫຍັງຈັກອັນເນາະ ກໍຄືມາຫາເຮັດເອງເບິດ ຊື້ເອງເບິດ ພໍ່ແມ່ພີ່ນ້ອງ ຖາມວ່າ ຊື້ໄວ້ຢູ່ເຮືອນກໍແມ່ນເງິນເຂົາ ແມ່ນ ຊື້ໄວ້ ຫຼືວ່າເປັນຜ້າຫົ່ມຜ້າແພແຕ່ກີ້ກໍ ເອົາເງິນເຂົາຝາກມາ ເງິນລູກເງິນເຕົ້າຄືເກົ່າ ຖາມວ່າພໍ່ແມ່ມີຫຍັງບໍ່ ກໍບໍ່ໄດ້ມີ ພໍ່ແມ່ພີ່ນ້ອງ ຄື ທຳມະດາບໍ່ໄດ້ລູກທີ່ຫຍັງ ຫາລ້ຽງລູກກໍຍັງບໍ່ຢາກກຸ້ມນະເນາະ ເວົ້າງ່າຍກໍຄື ບ້ານເມືອງເພິ່ນເອົາໃຫ້ເສື້ອຜ້າ ເສື້ອຜ້ານີ້ກໍແຕ່ສາວທອງຍັງນ້ອຍນີ້ກໍ ຄົນໃນບ້ານໃນເມືອງແຫຼະເຮົາໃຫ້ ແລ້ວກໍມາໃສ່ ພາກັນ ຕະກີ້ເນາະ ແມ່ຜົມນີ້ເນາະ ທີ່ສາວທອງຈຳໄດ້ຄືແບບວ່າ ລາວໃຫ້ ລາວໃຫ້ຫຼາຍຫັ້ນນະ ໃຫ້ແບບວ່າ ໃຫ້ຜ້າຫຼາຍ ຜ້າຫຼາຍ ຜ້າຫຼາຍຜ້າຮອງແຫຼະເນາະ ເດັກນ້ອຍຕະກີ້ເດ້ ຕະກີ້ສີກຜ້າຫົ່ມຜ້າແພເອົາເນາະ ຜ້າອ້ອມຜ້າແອ້ມຕະກີ້ ສີກສິ້ນສີກຫຍັງຫັ້ນແຫຼະ ເພິ່ນເອົາໃຫ້ຕະກີ້ນະ ແມ້ແຕ່ເຂົ້າ ເພິ່ນເອົາດົງເອົາເດັກນີ້ແຫຼະ ເອົາເສື້ອໃຫ້ ເສື້ອເອົາ ແບບວ່າລູກຫຼາຍເດ້ ສາວທອງບໍ່ໄດ້ເຄີຍແບບວ່າໄດ້ໃສ່ເສື້ອໃໝ່ໆນຳເຂົາດອກ ພໍ່ແມ່ພີ່ນ້ອງ ໄປຫາເຮືອນເຮືອນນ້ອງກໍຈົນວ່າບໍ່ຮ້ອງໃຫ້ເພິ່ນຊັງ ແບບວ່າບໍ່ໄດ້ເຄີຍໃສ່ເສື້ອຜ້າໃໝ່ໆນຳເຂົາດອກເນາະ ແຕ່ນ້ອຍກໍໄດ້ເສື້ອເກົ່າເສື້ອຫຍັງແບບເພິ່ນເກັບໃຫ້ ຜ້າຂອງໄປຜ້າມັນກໍຄືມັນ ເຂົາເອົາໃຫ້ຈົນເປັນສອບເປັນສອງສອບ ເພິ່ນເອົາໃຫ້ເດ້ ແບບໄປຕະກີ້ໄປ ໄປບ້ານ ພຸ້ນແຫຼະເນາະ ຝັ່ງໄທພຸ້ນແຫຼະເນາະ ຄຸດມັນ ບ້ານຫຍັງແມ່ ບ້ານເມືອງຊ່ວຍ ໄປ ສາວທອງຈຳໄດ້ຢູ່ ໄປປຸກຕູບປຸກຫຍັງຢູ່ ແບບວ່າຕາມຫຍັງ ຫົວຫີນຫົວຫຍັງນະ ຫົວຫີນ ເດີ່ນຫີນນັ້ນແຫຼະ ເດີ່ນຫີນລະ ປຸກຕູບຢູ່ ໄປກົ້ນມັນ ໄປຂຸດມັນ ແລ້ວກໍມາສັບມາຫຍັງນະ ຫາກິນຕາມຫ້ວຍຕາມຮ່ອງ ແຕ່ ດຳນາ ພໍ່ແມ່ພາກັນໄປເດ້ ບ້ານໜຶ່ງ 70 ບາດ ດຳນາ ໄປຕະກີ້ນະ ພໍ່ແມ່ພີ່ນ້ອງເອີຍ ສາວທອງກໍເລີຍຮູ້ໄງວ່າ ຄວາມທຸກຄວາມລຳບາກມັນເປັນຈັ່ງໃດເນາະ ເຮົາກໍເລີຍແບບວ່າໄປຫາເງິນຫາຄຳ ເຮົາກໍເລີຍແບບວ່າຢາກມີເຮືອນມີຊານເປັນຂອງຕົວເອງຈັ່ງຊີ້ນະ ພໍ່ແມ່ເນາະ ເສື້ອຜ້າກໍມາໃຫ້ຈົນ ໝົດ ແມ່ນ ແຕ່ລຸ້ນນີ້ກໍຄືລຸ້ນນ້ອງລຸ້ນນຸ່ງນີ້ ເຂົາກໍຊິບໍ່ໄດ້ເຮັດຄືເຮົາເຮັດຕະກີ້ເນາະ ເຂົາກໍຊິບໍ່ຈັກແບບ ມັນຖາມວ່າຮູ້ຈັກບໍ່ຄວາມທຸກ ມັນກໍຈັກແຫຼະ ແຕ່ວ່າມັນກໍຂຶ້ນຢູ່ກັບຄົນເນາະ ວ່າຊິເປັນມົກເປັນໃຈສ່ຳໃດ ໂຕນີ້ນະ ເຂົາຮ້ອງໄວ້ຢູ່ໃນລູກດົກ ລູກຫຼາຍແລ້ວ ແບບວ່າຫົວພຽງຫົວ ເວົ້າງ່າຍປີທ້າຍປີເນາະ ທ້າຍປີນີ້ໄດ້ເດືອນສອງເດືອນໜຶ່ງໄດ້ ລ້ຽງເອື້ອຍລ້ຽງນ້ອງ ນ້ອງລ້ຽງເອື້ອຍ ແບບໄປຫັ້ນນະ ຕະກີ້ນະ ເຮັດນາກໍເຮັດຢູ່ ແຕ່ວ່າກໍບໍ່ພໍກິນເນາະ ຈັ່ງຊີ້ເນາະ ກໍແບບວ່ານາກໍນາແບບວ່າ ຊາວເອົາແລ້ວ ຂຸດເອງເນາະ ຂຸດເອງ ແບບຕະກີ້ບໍ່ມີງົວມີຄວາຍ ກໍຂຸດເອົາ ຂຸດ ແລ້ວກໍດຳໄປນຳຊີ້ນະ ເພິ່ນເນາະ ໃຊ້ສຽມຈົກນີ້ຂຸດ ໂອ້ ທຸກອີ່ຫຼີ ຕະກີ້ແຕ່ຍັງນ້ອຍກໍຄືແບບ ຊາວໄຮ່ຊາວນາກໍໄດ້ຊາວນະ ເວົ້າງ່າຍໆເນາະ. ແບບວ່າຊາວໄຮ່ນານີ້ເຮັດແບບຂຸດໄຮ່ນາ ແບບວ່າຊາວນາແຫຼະພີ່ນ້ອງເນາະ ກໍໄດ້ເຮັດ ແຕ່ລະຫ້ອງໄດ້ເຮັດເບິດ ເວົ້າງ່າຍຊະ. ຂຸດໄດ້ຢູ່ດອກ ເຮັດ ບໍ່ໄດ້ວ່າຮາກໄມ້ມັນບໍ່ອອກທາງພື້ນນັ້ນ ໄຖກໍບໍ່ໄດ້. ເຮັດກັບພໍ່ນີ້ ເຮັດເບິດເນາະ ແມ້ແຕ່ເວົ້າງ່າຍຊະ ປ່າຫຼາຍ ແກ່ຫຍັງວະ ແກ່ໄຖນະ ບໍ່ມີຄວາຍກໍຍັງຄົນແກ່ກໍຍັງເຄີຍນະ ພໍ່ແມ່ພີ່ນ້ອງເອີຍ ເອົາຄົນດຶງເອົານີ້ນະ ແບບວ່າສຽມຈົກຂຸດເອົານະກໍໄດ້ເນາະ. ຮາກໄມ້ທາງອື່ນມັນຍັງຫຼາຍເດ້ ແບບເຄີຍເຮັດເບິດນະ ກໍເລີຍແບບວ່າຮູ້ເບິດນະວ່າມັນເປັນຈັ່ງໃດ ບໍ່ໄດ້ແບບວ່າຢູ່ແບບນາຍຢູ່ຫຍັງດອກ ພໍ່ແມ່ພີ່ນ້ອງເອີຍ. ຮາກໄມ້ມັນ ບາງຄົນ FC ກໍບໍ່ເຂົ້າໃຈເນາະ ແບບ ໂອ້ ແບບແມ່ບໍ່ມີແຫຼະວ່າລູກນີ້ຢູ່ແບບຄຸນນາຍຈັ່ງຊັ້ນຈັ່ງຊີ້ ແບບສາວທອງກໍເປັນຄົນແບບວ່າມັກແຕ່ງໂຕຈັ່ງຊີ້ຢູ່ແລ້ວ ພໍ່ແມ່ພີ່ນ້ອງ ຖາມວ່າ ແລ້ວບາງຄົນກໍຊິເວົ້າວ່າ ອຸ້ຍ ລູກແຂນທອງໃຫຍ່ຈັ່ງຊັ້ນຈັ່ງຊີ້ ເປັນຫຍັງຈະບໍ່ໄປຊ່ອຍແມ່ ອັນນີ້ມັນກໍຄືເປັນສົມບັດຂອງສາວທອງເນາະ ສົມບັດແບບທັງຊີວິດຂອງເຮົາຫັ້ນນະ ພໍ່ແມ່ພີ່ນ້ອງ ຊິໃຫ້ເຮົາແບບວ່າໄປເຮັດໄຮ່ ມັນກະ ແລ້ວເຮົາແຫຼະ ເຮົາຊິມີຫຍັງບາດນີ້ ເຮົາຊິກິນຫຍັງບາດນີ້ ມັນກະ ເວົ້າງ່າຍໆກໍຄື ຈັກຊິເວົ້າຈັ່ງໃດ ເວົ້າບໍ່ຖືກນະ ເຮົາກະໃຫ້ໄດ້ສ່ຳທີ່ເຮົາໃຫ້ໄດ້ເນາະ ແຕ່ວ່າຖ້າເຮົາຊິເປັນຊິຕາຍມານີ້ ໃຜຊິເບິ່ງເຮົາບາດນີ້ ອີກຢ່າງໜຶ່ງເຮົາກໍບໍ່ໄດ້ມີໃຜບາດນີ້ ກໍໂຕຄົນດຽວຄືກັນບາດນີ້ ກໍເລີຍແບບວ່າເຮົາກໍຕ້ອງເອົາຊີວິດເຮົາກ່ອນເນາະ ຖ້າວ່າເຮົາໃຫ້ບໍ່ ເຮົາກໍໃຫ້ໄດ້ສ່ຳເຮົາໃຫ້ ຊ່ອຍໄດ້ສ່ຳເຮົາຊ່ອຍ ບໍ່ແມ່ນວ່າເຮົາບໍ່ໄດ້ລືມ ຖ້າວ່າຊິໃຫ້ເຮົາຕາຍແທນນີ້ກະ ມັນກະຕາຍບໍ່ໄດ້ເດ້ ເວົ້າງ່າຍໆຊະ ຖ້າຜູ້ໃດເວົ້າວ່າ ຖ້າຜູ້ໃດຕາຍແທນໄດ້ ມັນກະຄືຊິບໍ່ມີໃຜຕາຍແທນໄດ້ດອກ ພູດຕາມຫຼັກມັນນະ ກໍຄືຖ້າບໍ່ໂຊຕາຍເອງນະ ແມ່ນບໍ່ແມ່? ແມ່ນບໍ່? ແມ່ນແລ້ວ ຖ້າບໍ່ໂຊຕາຍເນາະ ກໍຄື ຖ້າວ່າເຮົາບໍ່ຊ່ອຍແມ່ນບໍ່? ຈັກລະ ເຮົາຊ່ອຍ ຕາຍ ຕາຍກໍໃຄແນ່ ໝູຕາຍ ກໍແມ່ນໂຕຈະຕາຍ ມັນກໍທຸກຄົນຫັ້ນແຫຼະ ໃຈມັນຂາດ ມັນກະຊິແບບ ອັນນັ້ນກໍບໍ່ໄດ້ດອກ ພໍ່ແມ່ພີ່ນ້ອງ ມັນກໍຄືສົມບັດຂອງເຮົາອັນນີ້ກໍເນາະ ທັງຊີວິດຂອງເຮົາຢູ່ແລ້ວ ເຮົາກໍຫາມາດ້ວຍຕົວເອງຄືກັນ ພໍ່ແມ່ພີ່ນ້ອງ ຖ້າເຮົາຊິຊ່ອຍເບິດ ຊ່ອຍກິດ ຊ່ອຍກີ້ ເຮົາພັດ ເວົ້າງ່າຍ ເຮົາກໍບໍ່ໄດ້ມີຫຍັງ ບໍ່ ຄັນຫຼາຍເຫຼືອເພື່ອກໍບໍ່ວ່າ ມັນພັດບໍ່ໄດ້ຫຼາຍຮອດພຸ້ນເດ້ ບັດນີ້ເຮົາກະ ອັນນີ້ຊ່ຳນີ້ເຮົາກະອົດໆຢາກໆຢູ່ແລ້ວ ສົມບັດຂອງເຮົາ ເຮົາກະຢາກແບບວ່າ ໂຕໃດຖ້າເຮົາສຸດໆ ເຮົາກະຈຳເປັນຂອງເຮົາອີ່ຫຍັງຊີ້ນະ ບໍ່ແມ່ນວ່າແບບ ເລື່ອງຊ່ຳນີ້ແບບວ່າມັນຊິມາແບບວ່າໃຫ້ເຮົາຮັບຜິດຊອບອີ່ຫຍັງ ມັນກະ ບໍ່ມີຫຍັງໃຫ້ລູກຢູ່ຊີ້ແຫຼະ ມັນກະບໍ່ໄດ້ ກະຕັກເຕັມໃຫ້ມັນກະຫາ ເຖິງແບບ ຄືຕອນພໍ່ຕອນຫຍັງ ສາວທອງກະໄດ້ຂາຍເດ້ ຂາຍແຫວນຂາຍຫຍັງຂອງສາວທອງນີ້ ເອົາເງິນເຂົ້າກັນ ຖ້າເຖິງເວລາມັນສຸດໆອີ່ຫຼີ ກໍຄືສຸດໆໂຕນັ້ນເນາະ ກໍຄືວ່າຈຳເປັນ ເວົ້າງ່າຍຊະ ເຮົາກໍຊ່ອຍກັນໄດ້ ເຮົາກໍຕ້ອງໄປຄຸຍກັນກັບເອື້ອຍນ້ອງເນາະ ແຕ່ວ່າເຮົາຊິໄປຜູ້ດຽວມັນກໍບໍ່ໄຫວຄືກັນ. ກຳພ້າພໍ່ແມ່ໄດ້ກໍພໍ່ແມ່ເນາະ ມັນບໍ່ມີຄວາມສຸກ ບໍ່ໝັ້ນບໍ່ຍືນນະ. ແລ້ວຜູ້ໃດໄປກ່ອນກະຢຸດກ່ອນ ຢຸດກ່ອນ ບາບເວນໃຜເວນມັນ ຕອນນີ້ນະ ມັນ ບຸນໃຜບຸນມັນ ບຸນໃຜບຸນມັນ ຄົນເຮົາແບບເກີດມາຄືກັນຢູ່ ແຕ່ວ່າມັນບໍ່ຄືກັນ ວາດສະໜາມັນແຂ່ງກັນບໍ່ໄດ້. ໂອ້ ແຂ່ງເຮືອແຂ່ງພາຍມັນແຂ່ງກັນໄດ້ ແຕ່ແຂ່ງບຸນແຂ່ງວາດສະໜາມັນແຂ່ງກັນບໍ່ໄດ້. ຍັງແຕ່ລາວກໍປົກ ປົກ ຍັງແມ່ຕູ້ກໍໄປຊັ້ນແຫຼະ. ທັງແມ່ຕູ້ກໍຢູ່ນຳລູກ ຢູ່ ລູກກໍຕາຍປະ ລູກກໍຕາຍໄປຢູ່ນຳລູກເຂີຍ ລູກເຂີຍກໍຊັ້ນແຫຼະ. ມັນກະກຳໃຜເວນມັນ ອັນນີ້ກະເນາະ ມັນບໍ່ເວົ້າໃຜຫັ້ນນະ ກຳໃຜເວນມັນໂຕນີ້ນະ. ເລື່ອງລູກກຳພ້າມາຕະຫຼອດແລ້ວ. ຖາມວ່າສາວທອງໃຫ້ບໍ່ຊຸມື້ນີ້ ຖ້າເດືອດຮ້ອນ ແລ້ວວ່າຈຳເປັນ ສາວທອງກະຢິບຍື່ນໄດ້ ຊື້ຂອງຢູ່ຂອງກິນໃຫ້ ຊື້ໃຫ້ໄດ້ ແຕ່ວ່າຖ້າມັນເກີນກຳລັງສາວທອງ ສາວທອງກະບໍ່ໄຫວຄືກັນເນາະ ເພາະວ່າເຮົາກະບໍ່ໄດ້ລ່ຳບໍ່ໄດ້ລວຍ ແລ້ວກະເຮົາກະພໍແບບຖູໆໄຖໆໄປ ພໍແບບ ຖ້າໂຕສາວທອງຄົນດຽວ ສາວທອງກະແບບຫາກິນດ້ວຍແບບວ່າບໍ່ໄດ້ເດືອດຮ້ອນຄອບຄົວ ບໍ່ໄດ້ເດືອດຮ້ອນພໍ່ແມ່ ບໍ່ໄດ້ເດືອດຮ້ອນເອື້ອຍນ້ອງຊີ້ນະ ບໍ່ໄດ້ຂໍເອື້ອຍນ້ອງກິນຊີ້ນະ ເຮົາກະຍັງແບບວ່າດີໃຈແລ້ວ ແລະເຮົາບໍ່ໄດ້ສາມາດແບບວ່າຊິໄປດູແລໃຜໄດ້ນະ ມັນກໍຄື ຊີວິດຂອງຕົວເອງກໍແຄ່ແບບວ່າຫາລ້ຽງເຈົ້າຂອງນະ ເວົ້າແລ້ວກໍເນາະ ລ້ຽງເຈົ້າຂອງໄປວັນຢູ່ແລ້ວ ແລະ ຍັງຊິໃຫ້ເຮົາຮັບພາລະຄົນອື່ນ ເຮົາກໍບໍ່ໄຫວຄືກັນໂຕນີ້ນະ. ຄືຖ້າແມ່ຜູ້ດຽວ ຖາມວ່າເຂົ້ານ້ຳມີກິນບໍ່? ກໍບໍ່ມີ, ແຕ່ວ່າເຮົາກໍຊື້ນີ້ລະ ຊື້ກິນ. ຖ້າວ່າແມ່ຜູ້ດຽວກໍ ມັນກໍ ເອົ້າ ມີຫຍັງກໍກິນນຳກັນຫັ້ນແຫຼະ. ມັນ ຖ້າເຂົາອັນນັ້ນ ຄືມື້ນີ້ສາວທອງກໍບໍ່ເຮັດໄຮ່ເຮັດນາ ແລ້ວເປັນຫຍັງຄືວ່າບໍ່ເຮັດໄຮ່ເຮັດນາ? ອີກຢ່າງໜຶ່ງ ໄຮ່ນາຕາກ້າກໍບໍ່ມີ ແລ້ວກໍເຮົາຊິໄປເຮັດນຳໃຜເນາະ ພໍ່ແມ່ພີ່ນ້ອງ. ກໍຄືມັນຕ້ອງມີລົດໄຖນາ ມີໄຮ່ມີນາ ຖ້າວ່ານັ້ນ ເຮົາ ແມ່ນ ເຮົາກໍຕ້ອງມີລົດໄຖນານີ້ກະ ຄືຊິລົງເຮັດໄຮ່ນາ ມີຄົນໄຖໄຮ່ໄຖນາໃຫ້ເປັນເນາະ. ມັນຕ້ອງມີໂຕນີ້ນະ. ອັນນີ້ອີກຢ່າງໜຶ່ງເຮົາກໍບໍ່ໄດ້ມີຫຍັງ ຖ້າວ່າມີກໍມີແຕ່ເຮືອນ ເຮືອນທີ່ແບບເຮົາຢູ່ຊີ້ນະ. ແຕ່ເບິ່ງແມ່ກໍຄືກັນ ບໍ່ມີນາ ແມ່ກໍບໍ່ ຖ້າວ່າມີນາບໍ່ ມັນມີກໍສ່ຳບໍ່ມີເນາະ ກໍແບບວ່ານາໂຕນັ້ນກໍມັນເປັນປ່າເປັນດອນນະ ເພິ່ນເນາະ. ແຕ່ວ່າຖາມວ່າຖ້າມີຄົນພາເຮັດ ຫຼືວ່າມີລົດໄຖໄຮ່ໄຖນາ ເຮົາເຮັດໄຮ່ເຮັດນາຄົນອື່ນກໍໄດ້ ເຮັດແລ້ວກໍແບບວ່າມີທຶນແຫຼະ ມີທຶນແລ້ວກໍເຮັດໄຮ່ນາຄົນອື່ນກໍໄດ້ ບໍ່ອຶດນາຄົນອື່ນໃຫ້ເຮັດນະ ເຮັດແລ້ວແບບວ່າເຮົາເອົາເຂົ້າໃຫ້ເຂົາ ປັນເຂົ້າໃຫ້ເຂົາ ກໍບໍ່ອຶດ. ເຮົາພັດບໍ່ມີ ບໍ່ມີຄົນພາເຮັດ ແລ້ວກໍບໍ່ມີ ລົດ ລົດ ບໍ່ມີຫຍັງ ແລ້ວກໍສາວທອງຢູ່ຜູ້ດຽວນີ້ກໍຄືແບບ ສາວທອງ ເຮັດກໍບໍ່ໄດ້ຄືແມ່ ບໍ່ເຮັດກໍໄດ້ ເຮັດວຽກກໍບໍ່ໄດ້ອີກແມ່ ບໍ່ເຮັດກໍໄດ້ ຄືວ່າ ອັນ ຖ້າສົມມຸດມີລູກມີຜົວຕໍ່ໄປເນາະ ອັນນີ້ສາວທອງກໍບໍ່ຮູ້ອະນາຄົດ ຖາມວ່າຢາກມີບໍ່ ຢາກມີບໍ່ ກໍບໍ່ໄດ້ຄິດແບບ ບໍ່ໄດ້ຄິດຈົນແບບວ່ານັ້ນເນາະ ມີກໍໄດ້ ບໍ່ມີກໍໄດ້ ແຕ່ວ່າຖ້າມີແລ້ວມັນບໍ່ດີຂຶ້ນ ສາວທອງກໍຂໍບໍ່ມີດີກວ່າ ຢູ່ຄົນດຽວດີກວ່າເນາະ. ຖ້າວ່າມີແລ້ວກໍແບບ ເຂົາສາມາດແບບວ່າລ້ຽງດູເຮົາໄດ້ ແລ້ວກໍຄືສາມາດແບບວ່າ ບໍ່ແມ່ນແຕ່ວ່າເຂົາລ້ຽງດູເນາະ ກໍຄືແບບເຂົາກໍມີວຽກມີງານເຂົາ ເຮົາກໍມີສ່ວນຂອງເຮົາອີ່ຫຍັງຊີ້ນະ ແບບວ່າບໍ່ຕ້ອງແບບວ່າມານັ່ງຢູ່ເຮືອນ ແລ້ວແບບວ່າມານັ່ງເບິ່ງກັນຊື່ໆອີ່ຫຍັງຊີ້ນະ. ສາວທອງບໍ່ມີດີກວ່າເນາະ ພໍ່ແມ່ພີ່ນ້ອງ ຄືແບບຂໍຢູ່ຄົນດຽວດີກວ່າຫັ້ນນະ. ຊີວິດໃນແບບວ່າໃນຕອນນີ້ຫັ້ນນະ ແບບເລື່ອງຕໍ່ໄປສາວທອງກໍບໍ່ຮູ້ເນາະວ່າຊິໄດ້ແບບໃດ ແຕ່ວ່າໃນຄວາມຄິດຕອນນີ້ກໍຄືແບບວ່າ ຖ້າໄດ້ແລ້ວ ຊີວິດແບບຄືເກົ່າ ເຮົາກໍຈັກຊິເອົາໄປເພື່ອຫຍັງເນາະ ຂໍຢູ່ຄົນດຽວແບບວ່າສະບາຍ ຢາກໄປໃສກໍໄປດີກວ່າ ແບບເຮົາຢາກກິນຫຍັງເຮົາກໍກິນນະ ເຮົາຢາກໄປໃສເຮົາກໍໄປ ແລ້ວມັນສະບາຍກວ່າ. ຖ້າເຮົາເອົາມາແບບວ່າໂດຍທີ່ແບບວ່າເຂົາກໍບໍ່ມີງານມີການ ເຮົາກໍສ່ຳເອົາພາລະມາລ້ຽງເນາະ ເອົາພາລະເຂົາມາອີກນະ ພໍ່ແມ່ພີ່ນ້ອງ ເອົາພາລະມາຕື່ມອີ່ຫຍັງນະ ມັນກະບໍ່ມີດີກວ່າ ເວົ້າງ່າຍໆ ກະແລ້ວແຕ່ກຳແຕ່ເວນດອກ. ອັນນີ້ກະເວົ້າວ່າໝາຍເຖິງຊື່ໆເນາະ ໝາຍເຖິງຊື່ໆວ່າ ຖ້າເປັນໄປໄດ້ນະ ພໍ່ແມ່ພີ່ນ້ອງເອີຍ ຖ້າວ່າແລ້ວແຕ່ກຳແຕ່ເວນແຫຼະວ່າຊິເປັນແບບໃດ ແຕ່ຖ້າວ່າເຮົາກະຮູ້ຢູ່ແລ້ວເນາະ ຖ້າວ່າກຳເວນກະອີກສ່ວນໜຶ່ງ ແຕ່ວ່າໂຕເຮົາກະໃຫ້ຮູ້ຫັ້ນນະ ໃຊ້ຊີວິດ ສາວທອງກະພະຍາຍາມແບບວ່າ ກະບໍ່ໄດ້ວ່າຊິຕ້ອງການລູກຕ້ອງການຜົວດອກ ສາວທອງກະເຊີຍໆ ສາວທອງຊຸມື້ນີ້ກະເນາະ ໃຜມັນມາກະມາ ບໍ່ມາກະຢ່າ ອີ່ຫຍັງປະມານນີ້ນະ ກະບໍ່ໄດ້ຄິດແບບວ່າຢາກມີຫັ້ນນະ ກະຄິດແບບວ່າມີກະໄດ້ ບໍ່ມີກະໄດ້ ແບບວ່າຢູ່ຄົນດຽວກະແບບມີຄວາມສຸກດີຢູ່ແລ້ວຫັ້ນນະ ແບບໄປໃສກະສະບາຍ ແລ້ວກະຖ້າມີຜົວມາແລ້ວມັນລຳບາກ ກະບໍ່ມີດີກວ່າເນາະ ກະເລີຍແບບ ກະຊິມາຕອບ FC ສ່ຳນີ້ແຫຼະ ວ່າເປັນຫຍັງເຫດຜົນແບບ ເຂົາເວົ້າແບບວ່າເຮົາຢູ່ແບບນາຍຫັ້ນນະ ແບບວ່າຄ້າຍໆແບບວ່າຄືຖິ້ມແມ່ຖິ້ມຫຍັງຊີ້ນະ ເລີຍວ່າມາຖາມ ມາຕອບເພິ່ນວ່າເຫດຜົນມັນເປັນຈັ່ງໃດເນາະ ກະບໍ່ໄດ້ວ່າຖິ້ມ ບໍ່ມີໃຜຖິ້ມດອກເລື່ອງຖິ້ມນະ ແຕ່ວ່າມັນກະມີພາລະຂອງໃຜຂອງມັນ ແຕ່ລະຄົນມັນກະບໍ່ຄືກັນເນາະແມ່. ເຮັດຊິກະເລີຍຢູ່ ບໍ່ຢູ່ກະມາ ບໍ່ຢາກເວົ້າຫຼາຍ ເວົ້າຫຼາຍຊິວ່າອັນນັ້ນອີກ. ກະຊິໄດ້ມາຕອບ FC ສ່ຳນີ້ແຫຼະເນາະ ປ້າລຸງເອີຍ. ຄລິບນີ້ເຮົາກະຊິຂໍໂຕໄປແລ້ວບັດນີ້ເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມໃຫ້ສາວທອງຄືເກົ່າເນາະ. ມາຕອບແບບ ຄູເພິ່ນບໍ່ເຂົ້າໃຈ ພໍ່ແມ່ພີ່ນ້ອງເອີຍ ກໍບໍ່ໄດ້ວ່າຫຍັງເພິ່ນດອກ ກໍຄືມັນກະ ເຮົາອ່ານແລ້ວເຮົາກໍແບບ ຄວາມຄິດແຕ່ລະຄົນກໍບໍ່ຄືກັນ ເຮົາຊິໄປຫ້າມເພິ່ນກໍບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ກໍເຮົາກໍແຄ່ມາຕອບໃນສ່ວນຂອງເຮົາ ພໍ່ແມ່ພີ່ນ້ອງເອີຍເນາະ. ຄືລູກຄືເຕົ້າຂອງສາວທອງນີ້ກໍບໍ່ຕ້ອງເວົ້າເຖິງດອກອັນນັ້ນເນາະ ເພິ່ນຢາກໄດ້ແລ້ວເພິ່ນມາ ເພິ່ນບໍ່ຢາກໄດ້ແລ້ວເພິ່ນບໍ່ມາເນາະ. ກໍຄືວານນີ້ກໍໂທມາແລ້ວແຫຼະ ໃຫ້ແມ່ນະໄປຊື້ຫຍັງ ຊຸມໄກ່ ສາວທອງກໍເລີຍບອກວ່າ ມັນບໍ່ໄດ້ຈຳເປັນເດ້ ມັນກໍມີຢູ່ ສາວທອງກໍເລີຍບອກວ່າ ໃຫ້ແມ່ມີເງິນກ່ອນ ແມ່ໄດ້ເງິນກ່ອນເດີ ຕອນນີ້ແມ່ຍັງບໍ່ມີ ໃຫ້ແມ່ມີກ່ອນ ແມ່ຈັ່ງຊິຊື້ໃຫ້. ສາວທອງບໍ່ໄດ້ຢາກ ສາວທອງແບບພະຍາຍາມແບບບໍ່ໄດ້ຕາມໃຈໄດ໋ ເພາະວ່າເຮົາຮູ້ຢູ່ເນາະວ່າມັນແບບ ຮຽນກໍບໍ່ຮຽນແຫຼະ ກະອີກແບບໜຶ່ງຢູ່ໄປວັນໆ ລະຢູ່ບໍ່ໄດ້ວຽກໄດ້ງານຫັ້ນນະ ເຮົາກໍເລີຍແບບວ່າບໍ່ປຶ້ມປານໃດ ໂດຍທີ່ແບບວ່າໃຫ້ງ່າຍໆຊີ້ນະ ພໍ່ແມ່ເນາະ. ເພິ່ນກໍບໍ່ໄດ້ມາຫາສາວທອງຊີ້ນະ ແບບຍາມຢາກໄດ້ແຫຼະຈັ່ງອັດສຽງມາຫາ ຫຼືວ່າຍາມຢາກໄດ້ແຫຼະຈັ່ງໂທມາຫາຊີ້ນະ ເຮົາກໍເລີຍແບບວ່າ ໃຫ້ເພິ່ນລໍ ໃຫ້ຮູ້ຈັກລໍຫັ້ນນະ ພໍ່ແມ່ພີ່ນ້ອງ. ບໍ່ແມ່ນວ່າມາສັ່ງຫຍັງໄດ້ປຶບ ອີ່ຫຍັງຊີ້ ບໍ່ ສາວທອງຊິເປັນຄົນທີ່ແບບວ່າ ເວົ້າງ່າຍໆ ກໍຢາກຂັດຫັ້ນແຫຼະ ແຕ່ວ່າມັນກະ ຂັດຢາກໃຫ້ລູກມາ ແຕ່ລູກກະ ລູກກໍບໍ່ມາ ກະມາກະເຮັດຄືແບບ ອູ້ ຈັກຈັ່ງໃດເນາະ ຄື FC ກໍເຫັນແຫຼະ ພໍ່ແມ່ພີ່ນ້ອງເອີຍ. ສາວທອງກໍປ່ອຍແບບວ່າ ໃຫ້ເພິ່ນໃຫຍ່ສັກພັກກ່ອນ ວ່າເພິ່ນຊິຄິດໄດ້ຫຼືບໍ່ໄດ້ ແລ້ວແຕ່ເພິ່ນເນາະ. ຕອນນີ້ສາວທອງກໍປ່ອຍ ພໍ່ແມ່ພີ່ນ້ອງເອີຍ ເພາະວ່າ ໜ້າປ້າ ແຕ່ຖາມວ່າບອກບໍ່ ກໍບອກ ສາວທອງກໍບອກວ່າ ບອກວ່າແນວມັນໃດມັນຜິດ ແນວມັນໃດອັນນັ້ນຢ່າເຮັດເດີ ຫຍັງແມ່ບໍ່ມັກ ຈັ່ງຊີ້. ຖາມວ່າບອກບໍ່ ບອກ ແຕ່ບໍ່ຮູ້ວ່າເພິ່ນຊິຟັງຫຼືບໍ່ຈັ່ງໃດ ກະອັນນີ້ກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ. ສາວທອງກໍແລ້ວແຕ່ເວນແຕ່ກຳຄືກັນເນາະ ແຕ່ວ່າບໍ່ຮູ້ຄືກັນວ່າເພິ່ນຊິເຮັດແນວໃດອະນາຄົດ. ແຕ່ຖາມວ່າສອນບໍ່ ທຸກຄົນບອກຢູ່ແລ້ວ ພໍ່ແມ່ພີ່ນ້ອງ ບອກສອນຢູ່ແລ້ວ ບໍ່ມີໃຜແບບວ່າບໍ່ຢາກໃຫ້ລູກເຈົ້າຂອງແບບເປັນຄົນດີນະ ບໍ່ມີໃຜດອກທີ່ແບບບໍ່ຢາກໃຫ້ລູກລ່ຳ ບໍ່ຢາກໃຫ້ລູກຮຽນເນາະ. ທຸກຄົນຢາກໃຫ້ລູກຮຽນ ແຕ່ວ່າສາວທອງນີ້ແບບບັງຄັບບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ ກໍຄື ບໍ່ໄດ້ ເປັນຫຍັງຈະວ່າບໍ່ໄດ້ ມັນຄືລະມັນຢູ່ແບບເຮົາເວົ້າມັນກໍໄປຊີ້ນະ ພໍ່ແມ່ພີ່ນ້ອງ ມັນກໍບັງຄັບບໍ່ໄດ້. ກໍສາວທອງກໍເລີຍປ່ອຍໄປ ນີ້ແຫຼະບັງຄັບຫົວໃຈ ເນາະ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ເຮົາກໍໄປແລ້ວເນາະ ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນ ໂດຍ.